ຊົມເຊີຍວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນໄລຍະສະຫະພັນແມ່ຍິງລາວແຕ່ລະຂັ້ນ ພວມສ້າງຜົນງານຂະບວນການ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີ, ວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2026 ທີ່ໝູນວຽນມາອີກວາລະໜຶ່ງ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ໄປພ້ອມກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ, ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີ, ສູນກາງສະຫະພັນແມ່ຍິງລາວ ໄດ້ຈັດຫຼາຍກິດຈະກຳ ເປັນຕົ້ນ ການຈັດປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວ, ພິທີເປີດຫໍວາງສະແດງສິນສາຍໄໝ ແລະ ຫ້ອງມູນເຊື້ອແມ່ຍິງລາວຢ່າງເປັນທາງການ, ການສຳມະນາວິຊາການ, ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ແລະ ອື່ນໆ, ເຊິ່ງທາງລາຍການຈະນຳສະເໜີໃຫ້ທ່ານໄດ້ຮັບຊົມໃນອາທິດຕໍ່ໄປ. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ກອງປະຊຸມວຽກພັກອົງຄະນະພັກສູນກາງສະຫະພັນແມ່ຍິງລາວ, ສູນກາງສະຫະພັນແມ່ຍິງລາວ ຈັດສຳມະນາການສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການເພດຍິງໃນຂົງເຂດທຸລະກິດ. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ກອງປະຊຸມວຽກພັກອົງຄະນະພັກສູນກາງສະຫະພັນແມ່ຍິງລາວ ຈັດຂຶ້ນໃນວັນທີ 13 ກໍລະກົດ 2026 ພາຍໃຕ້ການເປັນປະທານຂອງສະຫາຍນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເຂົ້າຮ່ວມມີຄະນະບໍລິຫານງານພັກ, ຄະນະໜ່ວຍພັກຮາກຖານຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ພ້ອມດ້ວຍສະມາຊິກພັກສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນກອງປະຊຸມ, ສະຫາຍນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ຜົນສຳເລັດກອງປະຊຸມຄົບຄະນະບໍລິຫານງານພັກປະຊາຊົນປະຕິວັດລາວ ຄັ້ງທີ 3 ສະໄໝທີ 12 ທີ່ໄດ້ຕີລາຄາຜົນການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ ປະຈຳ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ຮ່າງບົດສະຫຼຸບຕີລາຄາວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ວຽກງານສາມສ້າງຂອງຄະນະບໍລິຫານງານສູນກາງພັກ. ໃນນັ້ນ ຈະຍົກລະດັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ຮ່າງມະຕິວ່າດ້ວຍການຕ້ານ, ສະກັດກັ້ນ, ປ້ອງກັນ ແລະ ແກ້ໄຂພະຍາດອາຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້ ແລະ ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ. ຫຼັງຈາກນັ້ນ, ສະຫາຍນາງ ທຳມາ ເພັດວິໄຊ ຮອງເລຂາຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ເຊິ່ງມີ 15 ໝວດ, 64 ມາດຕາ ແລະ ໄດ້ໃຫ້ແຕ່ລະໜ່ວຍພັກຮາກຖານ ແບ່ງໜ່ວຍເພື່ອຄົ້ນຄວ້າເນື້ອໃນກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ແລະ ຂຶ້ນນຳສະເໜີລາຍງານຜົນການຄົ້ນຄວ້າ ເພື່ອເຮັດໃຫ້ຖັນແຖວສະມາຊິກພັກ, ພະນັກງານຫຼັກແຫຼ່ງຂອງສູນກາງສະຫະພັນແມ່ຍິງລາວ ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ກຳແໜ້ນ ແລະ ເປັນເອກະພາບຢ່າງຖືກຕ້ອງຕໍ່ເນື້ອໃນກົດລະບຽບພັກສະໄໝທີ 12 ທີ່ຖືກຮັບຮອງໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ໂອກາດນີ້, ໃນວາລະພິທີ ໄດ້ມີການປະກາດການຍົກຍ້າຍ ແລະ ແຕ່ງຕັ້ງພະນັກງານຕຳແໜ່ງບໍລິຫານປະເພດ 3, ການປະກາດຍຸບເລີກໜ່ວຍພັກກົມຂ່າວສານແມ່ຍິງລາວ, ການປະກາດບົ່ງຕົວແຕ່ງຕັ້ງຮອງເລຂາ, ກຳມະການໜ່ວຍພັກຮາກຖານກົມໂຄສະນາ ແລະ ວັດທະນະທຳ ແລະ ໜ່ວຍພັກຮາກຖານຫ້ອງການ, ການປະກາດບົ່ງຕົວແຕ່ງຕັ້ງກຳມະການໜ່ວຍພັກຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ແລະ ການຊັບຊ້ອນດຳເນີນຊີວິດພັກຂອງສະມາຊິກພັກຈຳນວນໜຶ່ງຕື່ມອີກ. ວັນທີ 10 ກໍລະກົດ 2026 ສູນກາງສະຫະພັນແມ່ຍິງລາວ ໄດ້ຈັດສຳມະນາວິຊາການ ຫົວຂໍ້ການສ້າງຄວາມເຂັ້ມແຂງໃຫ້ຜູ້ປະກອບການເພດຍິງໃນຂົງເຂດທຸລະກິດ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ທີ່ສູນການຄ້າວຽງຈັນເຊັນເຕີ. ໃຫ້ກຽດເຂົ້າຮ່ວມ ແລະ ກ່າວເປີດພິທີໂດຍ ທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີບັນດາທ່ານຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະນຳສະຫະພັນແມ່ຍິງນະຄອນຫຼວງວຽງຈັນ, ສະຫະພັນແມ່ຍິງບັນດາກະຊວງ, ອົງການ, ພ້ອມດ້ວຍພະນັກງານລັດຖະກອນສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນພິທີ, ທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ມີຄຳເຫັນເປີດພິທີຢ່າງເປັນທາງການ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງການຈັດສຳມະນາໃນຄັ້ງນີ້ ແມ່ນຄວາມພະຍາຍາມຂອງສະຫະພັນແມ່ຍິງລາວ ແລະ ສະມາຄົມນັກທຸລະກິດແມ່ຍິງ ເພື່ອບັນລຸຈຸດປະສົງເປົ້າໝາຍຂອງແຜນພັດທະນາແມ່ຍິງ, ໂດຍສະເພາະນອນໃນເປົ້າໝາຍທີ 3 ທີ່ລະບຸວ່າ ແມ່ຍິງລາວບັນດາເຜົ່າ ມີວິຊາຊີບ, ມີວຽກເຮັດງານທຳ, ສາມາດເຂົ້າເຖິງແຫຼ່ງທຶນທີ່ຖືກກົດໝາຍ, ສ້າງເສດຖະກິດຄອບຄົວ, ເປັນຜູ້ປະກອບການທຸລະກິດຂະໜາດນ້ອຍ, ຂະໜາດກາງ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ. ດັ່ງນັ້ນ, ການສຳມະນາແມ່ນຈະເນັ້ນໃສ່ການຍົກລະດັບຄວາມຮູ້ ແລະ ທັກສະຂອງສະມາຊິກສະຫະພັນແມ່ຍິງ, ພະນັກງານ ແລະ ຜູ້ປະກອບການກ່ຽວກັບການຂຽນໂຄງການພັດທະນາແມ່ຍິງ, ການບໍລິຫານຈັດການທຸລະກິດ ແລະ ການເຂົ້າເຖິງແຫຼ່ງທຶນຢ່າງມີປະສິດທິຜົນ ແລະ ສ້າງຄວາມເຂັ້ມແຂງໃຫ້ຜູ້ປະກອບການເພດຍິງ, ເຜີຍແຜ່ຄວາມຮູ້ກ່ຽວກັບການຈົດທະບຽນຊັບສິນທາງປັນຍາ, ການສ້າງອາຊີບ, ການພັດທະນາທຸລະກິດຄອບຄົວ ແລະ ການນຳໃຊ້ພູມປັນຍາທ້ອງຖິ່ນເພື່ອສ້າງລາຍຮັບ. ພ້ອມນີ້ກໍເປັນເວທີໃຫ້ຜູ້ເຂົ້າຮ່ວມໄດ້ແລກປ່ຽນບົດຮຽນ, ສ້າງເຄືອຂ່າຍຄວາມຮ່ວມມືລະຫວ່າງພາກລັດ, ພາກທຸລະກິດ, ສະມາຄົມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອສົ່ງເສີມການພັດທະນາທຸລະກິດຂອງແມ່ຍິງໃຫ້ຍືນຍົງ. ພາຍໃນງານ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີໃນຫົວຂໍ້ຕ່າງໆ ເຊັ່ນ ການຂຽນໂຄງການສະເໜີຂໍງົບປະມານເພື່ອພັດທະນາທຸລະກິດ, ການຈົດທະບຽນຊັບສິນທາງປັນຍາ, ການສົ່ງເສີມຜູ້ປະກອບການເຂົ້າເຖິງການກູ້ຢືມເງິນເພື່ອມາກໍ່ຕັ້ງທຸລະກິດ, ຜະລິດຕະພັນ ແລະ ການບໍລິການທະນາຄານຄຳ, ການສ້າງລາຍໄດ້ເສີມ, ການກໍ່ຕັ້ງທຸລະກິດຄອບຄົວຈາກຮ້ານຫັດຖະກຳດອກໄມ້ປະດິດ, ການກໍ່ຕັ້ງທຸລະກິດຈາກພູມປັນຍາຊາວບ້ານ, ມໍລະດົກມີມູນຄ່າ, ອາຊີບສ້າງລາຍໄດ້, ການປູກພືດເພື່ອຮັກສາສິ່ງແວດລ້ອມ ແລະ ສ້າງເສດຖະກິດຄອບຄົວ, ການສົ່ງເສີມຜູ້ປະກອບການເຂົ້າເຖິງການກູ້ຢືມເງິນເພື່ອມາກໍ່ຕັ້ງທຸລະກິດ, ວັດທະນະທຳ ແລະ ການນຸ່ງຖື ແລະ ການໃຫ້ຄວາມຮູ້ກ່ຽວກັບການປົກປ້ອງແມ່ຍິງ ແລະ ເດັກ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍສືບຕໍ່ນຳສະເໜີ ຟີມແຫ່ງການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ. ເຊີນທ່ານຮັບຊົມໄດ້. ກອງປະຊຸມໃຫຍ່ຄັ້ງທີ 5 ໄດ້ໄຂຂຶ້ນໃນວັນທີ 29 ຫາ 31 ພຶດສະພາ 2006 ໄດ້ວາງຫ້າຄາດໝາຍສູ້ຊົນ, ສີ່ທິດທາງລວມ 5 ປີ, ຮັບຮອງເອົາຫ້າແຜນງານ 16 ໂຄງການພັດທະນາແມ່ຍິງລາວ, ພ້ອມທັງໄດ້ຮັບຮອງເອົາກົດລະບຽບ ແລະ ຂໍ້ແຂ່ງຂັນສາມດີ ຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວໃຫ້ມີຄວາມຜາສຸກ. ກອງປະຊຸມໃນຄັ້ງນີ້ໄດ້ເລືອກຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຈຳນວນ 41 ທ່ານ ແລະ ໄດ້ເປັນເອກະສັນການເລືອກຕັ້ງເອົາທ່ານນາງ ສີໃສ ລືເດດມູນສອນ ເປັນປະທານ, ທ່ານນາງ ຄຳຈັນ ພົມແສງສະຫວັນ, ທ່ານນາງ ຈັນທຶມ ລັດມະນີ, ທ່ານ ດຣ. ນາງ ອຳໄພວັນ ຄຳແສງສີວິໄລ ແລະ ທ່ານນາງ ບັນດິດ ປະທຸມວັນ ເປັນຮອງປະທານ ແລະ ເລືອກເອົາທ່ານນາງ ຈັນທຶມ ລັດມະນີ ເປັນປະທານກວດກາຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເພື່ອເຮັດໃຫ້ເນື້ອໃນຈິດໃຈຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 5 ໄດ້ລົງເຖິງການຈັດຕັ້ງສະຫະພັນແມ່ຍິງແຕ່ລະຂັ້ນ ຖັນແຖວສະມາຊິກສະຫະພັນແມ່ຍິງ, ແມ່ຍິງລາວບັນດາເຜົ່າໃນທົ່ວປະເທດຢ່າງກວ້າງຂວາງ, ເລິກເຊິ່ງ, ໜັກແໜ້ນ ແລະ ທັນກັບເວລາ. ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຈັດຕັ້ງຜັນຂະຫຍາຍຜົນສຳເລັດຂອງກອງປະຊຸມໃຫຍ່ ໂດຍການເຊື່ອມຊຶມກຳແໜ້ນທິດທາງ, ໜ້າທີ່, ຄາດໝາຍສູ້ຊົນປີ 2006 ຫາ 2010 ກາຍເປັນແຜນການ, ແຜນງານ, ໂຄງການອັນລະອຽດ, ສອດຄ່ອງກັບເງື່ອນໄຂ ແລະ ສະພາບຄວາມເປັນຈິງຂອງບັນດາແຂວງ, ຂະແໜງການ, ກົມກອງ, ທ້ອງຖິ່ນຂອງຕົນ. ກອງປະຊຸມໃຫຍ່ຄັ້ງທີ 6 ໄດ້ໄຂຂຶ້ນໃນວັນທີ 6 ຫາ 7 ມັງກອນ 2011 ໄດ້ຮັບຮອງເອົາແປດຄາດໝາຍສູ້ຊົນ, ຫົກທິດທາງລວມ ແລະ ແຜນພັດທະນາແມ່ຍິງລາວ, ຫົກແຜນງານ 32 ໂຄງການ, ຮັບຮອງເອົາກົດລະບຽບ, ກາໝາຍ ແລະ ຂໍ້ແຂ່ງຂັນສາມດີຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີມີຄວາມຜາສຸກ. ກອງປະຊຸມໃນຄັ້ງນີ້ໄດ້ເລືອກຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຈຳນວນ 47 ທ່ານ ແລະ ໄດ້ເປັນເອກະສັນການເລືອກຕັ້ງເອົາທ່ານນາງ ສີໄສ ລືເດດມູສອນ ເປັນປະທານ, ເລືອກເອົາທ່ານນາງ ຄຳຈັນ ພົມແສງສະຫວັນ, ທ່ານນາງ ຈັນທຶມ ລັດມະນີ, ທ່ານນາງ ບັນດິດ ປະທຸມວັນ ແລະ ທ່ານ ດຣ. ນາງ ອຳໄພວັນ ຄຳແສງສີວິໄລ ເປັນຮອງປະທານ ແລະ ເລືອກເອົາທ່ານນາງ ຈັນທຶມ ລັດມະນີ ເປັນປະທານກວດກາຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເອົາຂະບວນການສາມດີຕິດພັນກັບຂະບວນວຽກງານການປະຕິບັດແຜນການພັດທະນາເສດຖະກິດສັງຄົມ, ແຜນງານລົບລ້າງຄວາມທຸກຍາກຂອງແຕ່ລະກົມກອງທ້ອງຖິ່ນ, ຕິດແໜ້ນກັບການປັບປຸງຮາກຖານການເມືອງ, ການສ້າງບ້ານ ແລະ ກຸ່ມບ້ານພັດທະນາ ເພື່ອປັບປຸງຍົກລະດັບຊີວິດການເປັນຢູ່ ແລະ ເພື່ອປົດປ່ອຍແມ່ຍິງ ແລະ ເດັກນ້ອຍເຮົາໃຫ້ໄດ້ຫຼາຍເທົ່າທີ່ຈະເຮັດໄດ້. ເພື່ອເຮັດໃຫ້ເນື້ອໃນມະຕິກອງປະຊຸມໃຫຍ່ປາກົດຜົນເປັນຈິງ, ຄະນະສະຫະພັນແມ່ຍິງແຕ່ລະຂັ້ນ ໄດ້ຜັນຂະຫຍາຍຫົກແຜນງານ 32 ໂຄງການ ເປັນແຜນງານໂຄງການພັດທະນາແມ່ຍິງ ຕິດພັນກັບແຜນພັດທະນາເສດຖະກິດສັງຄົມຂອງກະຊວງ, ອົງການ, ສືບຕໍ່ສຶກສາອົບຮົມການເມືອງແນວຄິດ, ເສີມຂະຫຍາຍຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງ, ປັບປຸງ ແລະ ຂະຫຍາຍການຈັດຕັ້ງສະຫະພັນແມ່ຍິງແຕ່ລະຂັ້ນ ໃຫ້ໜັກແໜ້ນ, ເຂັ້ມແຂງ ແລະ ກວ້າງຂວາງ, ບຳລຸງສ້າງພະນັກງານເພດຍິງຊົນເຜົ່າ ໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການທີ່ຖືກມອບໝາຍ, ປັບປຸງແບບແຜນວິທີນຳພາ, ຄົ້ນຄວ້າສ້າງຮ່າງກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ແນໃສ່ຊຸກຍູ້ສົ່ງເສີມຄວາມສະເໝີພາບຍິງຊາຍ ແລະ ປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 60 ປີ, ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ປະດັບຫຼຽນຄຳແຫ່ງຊາດ ເຊິ່ງເປັນຫຼຽນສູງສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສະຫະພັນແມ່ຍິງລາວ ເພື່ອເປັນການຍ້ອງຍໍສັນລະເສີນ ແລະ ຢັ້ງຢືນເຖິງຜົນງານການອຸທິດ, ຄວາມເສຍສະຫຼະຊີວິດ, ເລືອດເນື້ອ, ເຫື່ອແຮງຂອງເອື້ອຍນ້ອງແມ່ຍິງລາວ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະ 60 ປີຜ່ານມາ. ພາຍໃຕ້ການນຳພາຂອງພັກປະຊາຊົນລາວໃນເມື່ອກ່ອນ, ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ, ສະຫະພັນແມ່ຍິງລາວແມ່ນພາກສ່ວນໜຶ່ງທີ່ສຳຄັນ, ໄດ້ຮ່ວມກັບກອງທັບ ແລະ ປະຊາຊົນລາວ ເປັນກຳລັງແຮງໃຫ້ພັກໃນພາລະກິດຕໍ່ສູ້ເພື່ອຄວາມເປັນເອກະລາດແຫ່ງຊາດ. ຜ່ານຂະບວນການດັ່ງກ່າວ, ໄດ້ມີແມ່ຍິງລາວຫຼາຍສະຫາຍໄດ້ຮັບນາມມະຍົດເປັນວີລະຊົນແຫ່ງຊາດ, ນັກຮົບແຂ່ງຂັນ, ໄດ້ຮັບຫຼຽນໄຊ ແລະ ໃບຍ້ອງຍໍປະເພດຕ່າງໆ. ຊຶ່ງຜົນງານອັນປະເສີດເລີດລ້ຳທີ່ກ່າວມານັ້ນ ໄດ້ກາຍເປັນແບບຢ່າງອັນໃສແຈ້ງໃຫ້ແກ່ແມ່ຍິງລາວຮຸ່ນສືບທອດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫະພັນແມ່ຍິງລາວໄດ້ນຳພາແມ່ຍິງລາວບັນດາເຜົ່າເຂົ້າຮ່ວມປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສ້າງໂອກາດໃຫ້ແມ່ຍິງສ່ວນຫຼາຍໄດ້ເຄື່ອນໄຫວໃນທຸກຂົງເຂດວຽກງານ. ກອງປະຊຸມໃຫຍ່ຄັ້ງທີ 7 ໄດ້ໄຂຂຶ້ນໃນວັນທີ 20 ຫາ 21 ຕຸລາ 2015, ໄດ້ຮັບຮອງເອົາຫົກຄາດໝາຍສູ້ຊົນ, ແປດທິດທາງລວມ, ຮັບຮອງເອົາວິໄສທັດພັດທະນາແມ່ຍິງຮອດປີ 2030, ຍຸດທະສາດພັດທະນາແມ່ຍິງຮອດປີ 2025 ແລະ ແຜນພັດທະນາແມ່ຍິງລາວ 5 ປີ 2016 ຫາ 2020 ເຊິ່ງປະກອບມີແປດແຜນງານ 34 ໂຄງການ, ຮັບຮອງເອົາກົດລະບຽບສະບັບປັບປຸງໃໝ່, ຄຳຂວັນ ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ, ຮັບຮອງເອົາຂໍ້ແຂ່ງຂັນສາມດີ ຄື ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ. ກອງປະຊຸມຄັ້ງນີ້ໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານຈຳນວນ 53 ທ່ານ. ກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນການເລືອກເອົາທ່ານນາງ ອິລະວັນ ແກ້ວບຸນພັນ ເປັນປະທານ, ເລືອກເອົາທ່ານນາງ ບັນດິດ ປະທຸມວັນ, ທ່ານນາງ ທຸມມາລີ ວົງພະຈັນ, ທ່ານນາງ ບົວຈັນ ສີຫານາດ ແລະ ທ່ານນາງ ສິລິກິດ ບຸບຜາ ເປັນຮອງປະທານ ແລະ ໄດ້ເລືອກເອົາທ່ານນາງ ທຸມມາລີ ວົງພະຈັນ ເປັນປະທານກວດກາຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເພື່ອເຊີດຊູຄວາມເປັນແບບຢ່າງນຳໜ້າຂອງຕົນ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ສ້າງຄວາມສາມັກຄີເປັນເອກະພາບ, ຕັ້ງໜ້າຜັນຂະຫຍາຍແນວທາງນະໂຍບາຍຂອງພັກ ໃນການພັດທະນາສົ່ງເສີມຄວາມສະເໝີພາບຍິງຊາຍ, ຕິດພັນກັບການພັດທະນາປະເທດຊາດ, ເສີມຂະຫຍາຍຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ ເຂົ້າໃນການດຳລົງຊີວິດ, ການພົວພັນຄອບຄົວ ແລະ ສັງຄົມ, ເພື່ອສ້າງໃຫ້ຄອບຄົວໄດ້ຮັບການພັດທະນາ, ມີຄວາມອົບອຸ່ນ ແລະ ມີຄວາມຜາສຸກ, ປະກອບສ່ວນໃນການປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ. ພັກ ແລະ ລັດຍັງໄດ້ສືບຕໍ່ເອົາໃຈໃສ່ໃຫ້ພວກເຮົາໄດ້ມີແບບແຜນໃນການເຮັດວຽກ, ໄດ້ມີແບບແຜນໃນການຝຶກຝົນຫຼອມຕົນເອງ, ພິເສດແມ່ນໄດ້ສ້າງເງື່ອນໄຂໃຫ້ເອື້ອຍນ້ອງແມ່ຍິງພວກເຮົາໃນການພັດທະນາຕົນເອງ. ຖືວ່າພວກເຮົາໄດ້ມີແຜນງານໂຄງການເປັນແຕ່ລະໄລຍະ, ພວກເຮົາມີການກຳນົດຄຳຂວັນ, ຂໍ້ແຂ່ງຂັນ. ອັນນີ້ແມ່ນຈຶ່ງເຮັດໃຫ້ເອື້ອຍນ້ອງແມ່ຍິງພວກເຮົານັບມື້ນັບມີຊື່ສຽງຢູ່ໃນຂົງເຂດພາກພື້ນ ກໍຄືຢູ່ໃນສາກົນ. ກອງປະຊຸມໃຫຍ່ຄັ້ງທີ 8 ໄດ້ໄຂຂຶ້ນໃນວັນທີ 18 ຫາ 19 ພະຈິກ 2021, ໄດ້ຮັບຮອງເອົາເຈັດທິດທາງລວມ, 10 ຄາດໝາຍສູ້ຊົນ, ຮັບຮອງເອົາວິໄສທັດພັດທະນາແມ່ຍິງຮອດປີ 2035, ຍຸດທະສາດພັດທະນາແມ່ຍິງຮອດປີ 2030 ແລະ ແຜນພັດທະນາແມ່ຍິງລາວ 5 ປີ 2021 ຫາ 2025 ເຊິ່ງປະກອບມີ 10 ແຜນງານ 65 ໂຄງການ, ຮັບຮອງເອົາກົດລະບຽບປັບປຸງໃໝ່ສະໄໝທີ 8, ຮັບຮອງເອົາຄຳຂວັນ ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ, ຮັບຮອງເອົາຂໍ້ແຂ່ງຂັນ 3 ດີ ຄື ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ. ກອງປະຊຸມຄັ້ງນີ້ໄດ້ປ່ອນບັດຄັດເລືອກຄະນະບໍລິຫານງານຈຳນວນ 63 ທ່ານ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນການເລືອກເອົາທ່ານນາງ ອິລາວັນ ແກ້ວບຸນພັນ ເປັນປະທານ, ເລືອກເອົາທ່ານນາງ ສິລິກິດ ບຸບຜາ, ທ່ານນາງ ລາວັນ ສຸດທິສານ, ທ່ານນາງ ທຳມາ ເພັດວິໄສ ແລະ ທ່ານປະລິນຍາເອກ ນາງ ຈັນໂສດາ ພອນທິບ ເປັນຮອງປະທານ ແລະ ໄດ້ເລືອກເອົາທ່ານນາງ ລາວັນ ສຸດທິສານ ເປັນປະທານກວດກາຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເນື່ອງຈາກຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ແນໃສ່ສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງທຸກຂອດວຽກພະນັກງານ, ກົມການເມືອງສູນກາງພັກໄດ້ມີມະຕິຕົກລົງສະບັບເລກທີ 24/ກມສພ ລົງວັນທີ 27 ກັນຍາ 2023 ວ່າດ້ວຍການແຕ່ງຕັ້ງທ່ານນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກ, ປະທານສູນກາງສະຫະພັນແມ່ຍິງລາວ ເພື່ອສືບຕໍ່ນຳພາການເຄື່ອນໄຫວວຽກງານສະຫະພັນແມ່ຍິງລາວ ໃຫ້ສຳເລັດຜົນຕາມຄາດໝາຍທີ່ພັກລັດມອບໝາຍໃຫ້. ໂດຍຢັ້ງຢືນຄວາມຕັດສິນໃຈສູງຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໃນການສືບຕໍ່ນຳພາຊີ້ນຳຮອບດ້ານສະຫະພັນແມ່ຍິງລາວແຕ່ລະຂັ້ນ ໄດ້ເອົາໃຈໃສ່ໃນການພັດທະນາການຈັດຕັ້ງ, ເຮັດໜ້າທີ່ໃນຖານະເປັນອົງການຕົວແທນປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ, ຊຸກຍູ້ສົ່ງເສີມໃຫ້ແມ່ຍິງບັນດາເຜົ່າເຂົ້າເຖິງຂໍ້ມູນຂ່າວສານທີ່ເປັນປະໂຫຍດ, ເຂົ້າຮ່ວມປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ, ສົ່ງເສີມແມ່ຍິງໄດ້ເປັນເຈົ້າຂອງທຸລະກິດ, ການຜະລິດກະສິກຳຫັດຖະກຳມີຈຳນວນເພີ່ມຂຶ້ນ. ແມ່ຍິງ ແລະ ເດັກນ້ອຍໄດ້ເຂົ້າເຖິງຂະບວນການຍຸຕິທຳ, ໄດ້ຮັບການຊ່ວຍເຫຼືອ, ແມ່ຍິງໄດ້ເຂົ້າເຖິງການບໍລິການດ້ານສຸຂະພາບ ແລະ ການສຶກສາ, ເຮັດໃຫ້ປາກົດການຫຍໍ້ທໍ້ໃນສັງຄົມຫຼຸດໜ້ອຍຖອຍລົງເທື່ອລະກ້າວ. ຕະຫຼອດໄລຍະຜ່ານມາ, ພາຍໃຕ້ລະບອບໃໝ່, ພັກ, ລັດຖະບານ ໄດ້ເອົາໃຈໃສ່ຊຸກຍູ້ສົ່ງເສີມຄວາມສະເໝີພາບຍິງຊາຍ, ສົ່ງເສີມຄວາມກ້າວໜ້າໃຫ້ແມ່ຍິງ, ແນໃສ່ສ້າງເງື່ອນໄຂໃຫ້ແມ່ຍິງໄດ້ປະກອບສ່ວນຢ່າງຕັ້ງໜ້າໃນຂົງເຂດການເມືອງ, ວັດທະນະທຳສັງຄົມ, ໂດຍຜ່ານການຈັດຕັ້ງປະຕິບັດນະໂຍບາຍ ແລະ ກົດໝາຍ ເປັນຕົ້ນ ກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ, ກົດໝາຍວ່າດ້ວຍຄວາມສະເໝີພາບຍິງຊາຍ, ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ສົນທິສັນຍາວ່າດ້ວຍການລຶບລ້າງທຸກຮູບການຈຳແນກຕໍ່ແມ່ຍິງ ແລະ ກົດໝາຍທີ່ກ່ຽວຂ້ອງອື່ນໆ, ພ້ອມທັງສ້າງສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍ ແລະ ຂະຫຍາຍໄປຫຼາຍແຂວງ ເພື່ອເປັນບ່ອນໃຫ້ຄວາມຮູ້, ທີ່ພັກເຊົາ, ຊ່ວຍເຫຼືອເບື້ອງຕົ້ນແກ່ຜູ້ຖືກເຄາະຮ້າຍຈາກຄວາມຮຸນແຮງ, ທັງເປັນການປະກອບສ່ວນອັນສຳຄັນໃນວຽກງານການຕ້ານ ແລະ ສະກັດກັ້ນບັນຫາການໃຊ້ຄວາມຮຸນແຮງຢ່າງມີປະສິດທິພາບ. ພ້ອມນີ້ແມ່ຍິງລາວບັນດາເຜົ່າໄດ້ເຂົ້າເຖິງການບໍລິການທາງດ້ານສຸຂະພາບ, ໄດ້ຮັບການສຶກສາຮ່ຳຮຽນ, ໄດ້ຮັບຂໍ້ມູນຂ່າວສານ. ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວໄດ້ຮັບການເສີມຂະຫຍາຍໃຫ້ສູງເດັ່ນຂຶ້ນ. ແມ່ຍິງໄດ້ຮັບການພັດທະນາທາງດ້ານຮ່າງກາຍ, ແນວຄິດຈິດໃຈ, ວັດທະນະທຳ, ການສຶກສາ ແລະ ກິລາ, ວິທະຍາສາດ ແລະ ເຕັກໂນໂລຊີ, ວິຊາຊີບ ແລະ ສີມືແຮງງານ. ແມ່ຍິງຫຼາຍຄົນໄດ້ຮັບນາມມະຍົດເປັນສິນລະປິນແຫ່ງຊາດ, ສິນລະປິນດີເດັ່ນ, ນັກກິລາດີເດັ່ນ, ໄດ້ຮັບຫຼຽນຄຳ, ຫຼຽນເງິນ ຫຼຽນທອງແດງໃນລະດັບຊາດ ແລະ ສາກົນ. ແມ່ຍິງຫຼາຍຄົນເປັນນັກຮຽນ, ນັກສຶກສາດີເດັ່ນ, ເປັນນັກວິສະວະກອນ, ເປັນນັກຄົ້ນຄວ້າວິທະຍາສາດ, ເປັນພະນັກງານຄຸ້ມຄອງນຳພາ, ເປັນນັກບໍລິຫານຜູ້ດີເດັ່ນ, ເປັນແພດປະຕິວັດ, ເປັນນາຍພົນ, ເປັນຄູປະສົບການ, ມີລະດັບວິຊາສະເພາະຊັ້ນປະລິນຍາເອກ, ປະລິນຍາໂທ, ເປັນສາດສະດາຈານ, ຮອງສາດສະດາຈານນັບມື້ນັບຫຼາຍຂຶ້ນ, ກາຍເປັນກຳລັງແຮງສຳຄັນຢູ່ໃນທຸກຂົງເຂດວຽກງານຂອງຊາດ, ນັບທັງຂັ້ນສູນກາງ ແລະ ທ້ອງຖິ່ນ. ສະຫະພັນແມ່ຍິງແຕ່ລະຂັ້ນ ໄດ້ເສີມຂະຫຍາຍການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ສາກົນ ແລະ ພາກພື້ນ, ດ້ວຍການຮ່ວມມືແບບສອງຝ່າຍ ແລະ ຫຼາຍຝ່າຍ, ເຂົ້າຮ່ວມກອງປະຊຸມສຳຄັນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ເປັນເຈົ້າພາບຈັດກອງປະຊຸມລະດັບສາກົນ ແລະ ພາກພື້ນ, ເຮັດໃຫ້ບົດບາດຂອງແມ່ຍິງລາວສູງເດັ່ນຂຶ້ນເທື່ອລະກ້າວ. ສະຫະພັນແມ່ຍິງບັນດາແຂວງ, ນະຄອນຫຼວງ, ກະຊວງອົງການຂັ້ນສູນກາງ, ຕະຫຼອດຮອດທ້ອງຖິ່ນຮາກຖານ, ໄດ້ສູ້ຊົນເປັນເຈົ້າການປະຕິບັດຕາມກົດໝາຍ, ກົດລະບຽບຂອງສະຫະພັນແມ່ຍິງລາວ, ໂດຍສະເພາະແມ່ນໄດ້ເປີດກອງປະຊຸມໃຫຍ່ ແລະ ເລືອກຕັ້ງຄະນະບໍລິຫານງານທຸກໆ 5 ປີ, ເພື່ອຕີລາຄາການເຄື່ອນໄຫວ, ມະຕິກອງປະຊຸມໃຫຍ່, ສະຫຼຸບຜົນງານ 5 ປີຜ່ານມາ, ພ້ອມທັງໄດ້ວາງວິໄສທັດ, ຍຸດທະສາດ, ແຜນພັດທະນາ, ຄາດໝາຍສູ້ຊົນ, ທິດທາງ, ໜ້າທີ່ໄລຍະ 5 ປີຕໍ່ໜ້າ, ເພື່ອນຳພາສະຫະພັນແມ່ຍິງຂັ້ນຂອງຕົນ ຈັດຕັ້ງປະຕິບັດພາລະບົດບາດໜ້າທີ່ ກໍຄືມະຕິກອງປະຊຸມໃຫຍ່ໃຫ້ປາກົດຜົນເປັນຈິງ. ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວແຕ່ລະສະໄໝ ໄດ້ສືບຕໍ່ປະຕິບັດພາລະບົດບາດໃນການປະກອບສ່ວນຟື້ນຟູການເປັນຢູ່, ກໍ່ສ້າງພື້ນຖານການຜະລິດ, ກໍ່ສ້າງຖັນແຖວແມ່ຍິງລາວຍຸກໃໝ່, ເຕົ້າໂຮມຄວາມສາມັກຄີ, ປຸກລະດົມແມ່ຍິງລາວບັນດາເຜົ່າ ເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ນຳພາຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວວາງອອກໃນແຕ່ລະໄລຍະ, ຕິດພັນກັບການກໍ່ສ້າງຮາກຖານການເມືອງຂອງພັກ, ການສ້າງບ້ານ ແລະ ກຸ່ມບ້ານພັດທະນາ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ກໍຄືການເຊື່ອມໂຍງກັບພາກພື້ນ ແລະ ສາກົນ, ຜ່ານການນຳພາ ແລະ ການເຄື່ອນໄຫວຢ່າງຂະຫຍັນຂັນແຂງຂອງຂະບວນການແມ່ຍິງລາວບັນດາເຜົ່າໃນທົ່ວປະເທດ, ສາມາດຍາດໄດ້ຜົນງານອັນໃຫຍ່ຫຼວງໃນຫຼາຍດ້ານ ເປັນຕົ້ນ ດ້ານການເມືອງ, ດ້ານເສດຖະກິດ, ດ້ານວັດທະນະທຳສັງຄົມ, ກໍຄືການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ໄດ້ປະກອບສ່ວນອັນສຳຄັນເຂົ້າໃນຜົນສຳເລັດລວມໃນພາລະກິດຂອງຊາດ. ສະຫະພັນແມ່ຍິງລາວຈະສືບຕໍ່ເສີມຂະຫຍາຍບົດບາດໃນການປຸກລະດົມມະຫາຊົນ, ກໍຄືແມ່ຍິງລາວບັນດາເຜົ່າ, ເສີມຂະຫຍາຍກຳລັງແຮງເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສືບຕໍ່ເຕົ້າໂຮມຄວາມສາມັກຄີທັງພາຍໃນ ແລະ ນອກ ໃຫ້ເປັນປຶກແຜ່ນແໜ້ນໜາ, ສືບຕໍ່ປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານທີ່ມີຫຼັກການຂອງພັກ, ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ, ກໍຄືຄຸນລັກສະນະທີ່ເປັນມູນເຊື້ອອັນດີງາມຂອງແມ່ຍິງລາວ, ສ້າງວິຖີຊີວິດໃໝ່ ເພື່ອພັດທະນາຕົວເອງ ແລະ ຄອບຄົວໃຫ້ຫຼຸດພົ້ນອອກຈາກຄວາມທຸກຍາກ. ຕະຫຼອດໄລຍະ 70 ປີ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ, ສະຫະພັນແມ່ຍິງລາວ ແມ່ນພາກສ່ວນໜຶ່ງທີ່ສຳຄັນໃນການປຸກລະດົມ, ເຕົ້າໂຮມຂົນຂວາຍກຳລັງແຮງແມ່ຍິງລາວບັນດາເຜົ່າ ເຂົ້າຮ່ວມໃນພາລະກິດຕໍ່ສູ້ເພື່ອຄວາມເປັນເອກະລາດແຫ່ງຊາດ, ສືບຕໍ່ເສີມຂະຫຍາຍມູນເຊື້ອປະຕິວັດອັນອົງອາດກ້າແກ່ນຂອງຕົນ ເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ແມ່ຍິງສ່ວນຫຼາຍມີໂອກາດເຂົ້າຮ່ວມການເຄື່ອນໄຫວທຸກຂົງເຂດວຽກງານ ເປັນຕົ້ນ ຂົງເຂດນິຕິບັນຍັດ, ອົງການບໍລິຫານລັດ, ອົງການສານ ແລະ ຕຸລາການ, ປະກອບສ່ວນໃນຂົງເຂດເສດຖະກິດ ໃນຖານະຜູ້ຜະລິດ, ຜູ້ປະກອບການ, ພະນັກງານເຕັກນິກ, ພະນັກງານວິຊາການ, ພະນັກງານຄຸ້ມຄອງນຳພາຂອງຂະແໜງການ ແລະ ທ້ອງຖິ່ນ ນັບມື້ມີຈຳນວນເພີ່ມຂຶ້ນ. ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງວຽກງານໃນໄລຍະໃໝ່, ສະຫະພັນແມ່ຍິງລາວ ໄດ້ຕີລາຄາຄືນໝາກຜົນການປະຕິບັດກົດໝາຍ, ນິຕິກຳ, ແຜນງານ, ໂຄງການທີ່ວາງອອກ, ຄຽງຄູ່ກັບການປັບປຸງຄືນໃໝ່ບັນດາກົດໝາຍ, ນິຕິກຳທີ່ກ່ຽວພັນກັບສິດຜົນປະໂຫຍດຂອງແມ່ຍິງ ໃຫ້ສອດຄ່ອງ ແລະ ແທດເໝາະກັບສະພາບຄວາມເປັນຈິງ, ຕິດພັນກັບການສືບຕໍ່ເສີມຂະຫຍາຍມູນເຊື້ອອັນສະຫງ່າງາມຂອງຕົນ ໃນການປະຕິບັດບົດບາດໜ້າທີ່ພັດທະນາ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງເດັກນ້ອຍ, ສົ່ງເສີມຄວາມກ້າວໜ້າຂອງແມ່ຍິງ, ການປະຕິບັດຄວາມສະເໝີພາບຍິງຊາຍໃນຄອບຄົວ, ສັງຄົມ, ສົ່ງເສີມວັດທະນະທຳທີ່ເປັນມູນເຊື້ອຂອງແມ່ຍິງລາວ, ປະກອບສ່ວນໃນການປົກປ້ອງພູມປັນຍາຂອງທ້ອງຖິ່ນ, ໂດຍສະເພາະແມ່ນການປົກປ້ອງມໍລະດົກຕົກທອດມາແຕ່ບັນພະບຸລຸດໄປສູ່ຄົນຮຸ່ນໃໝ່, ເພື່ອໃຫ້ມີການປົກປັກຮັກສາ, ເສີມຂະຫຍາຍ ແລະ ປົກປ້ອງແບບຍືນຍົງ, ປະກອບສ່ວນສ້າງພື້ນຖານອັນໜັກແໜ້ນໃນການພັດທະນາປະເທດຊາດ ໃຫ້ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ກ້າວໄປສູ່ຄວາມຈະເລີນຮຸ່ງເຮືອງສີວິໄລ ແລະ ວັດທະນະຖາວອນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ວຽກງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ປະກອບມີສີ່ເສົາຄ້ຳ ຄື ເສົາຄ້ຳທີໜຶ່ງ ການມີສ່ວນຮ່ວມ ແມ່ນແນໃສ່ເພີ່ມທະວີການເຂົ້າຮ່ວມຂອງແມ່ຍິງໃນການຕັດສິນໃຈ ແລະ ສ້າງສັນຕິພາບ, ສັນຕິສຸກ ແລະ ຄວາມໝັ້ນຄົງ. ເສົາຄ້ຳທີສອງ ການປ້ອງກັນ ແມ່ນການປັບປຸງຂະບວນການໃນການປ້ອງກັນຄວາມຮຸນແຮງຕໍ່ແມ່ຍິງໃນສະພາບວິກິດການ, ໄພພິບັດ ແລະ ບົດບາດຂອງແມ່ຍິງໃນການແກ້ໄຂຂັດແຍ່ງ ແລະ ການປ້ອງກັນວິກິດການຕ່າງໆ. ເສົາຄ້ຳທີສາມ ແມ່ນການປັບປຸງການເຂົ້າເຖິງກົນໄກປົກປ້ອງແມ່ຍິງ ແລະ ເດັກຍິງຈາກຄວາມຮຸນແຮງທາງເພດ ໃນສະພາບການທີ່ມີຄວາມສ່ຽງ ແລະ ການປົກປ້ອງສິດຂອງເຂົາເຈົ້າ. ເສົາຄ້ຳທີສີ່ ບັນເທົາ ແລະ ຟື້ນຟູ ແມ່ນການສະໜັບສະໜູນການມີສ່ວນຮ່ວມຂອງແມ່ຍິງ ແລະ ການໄດ້ຮັບຜົນປະໂຫຍດຂະບວນການບັນເທົາທຸກ ແລະ ການຟື້ນຟູຫຼັງຈາກຂໍ້ຂັດແຍ່ງ ແລະ ໄພພິບັດ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນແມ່ຍິງລາວ ພາຍໃຕ້ໂຄງການຜັນຂະຫຍາຍແຜນງານອາຊຽນ ວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ, ສະໜັບສະໜູນໂດຍ ມູນນິທິເອເຊຍປະຈຳ ສປປ ລາວ ແລະ ລັດຖະບານປະເທດນິວຊີແລນ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.